ນີ້ມີຄວາມຝັນຫຍັງຢູ່ບໍ່ ແບບວ່າຈົບມາແລ້ວຢາກເປັນຫຍັງນ້ອງຫຼ້າ? ຄວາມຝັນ ໂດຍ ຮຽນຈົບມາຢາກເປັນຫຍັງ? ຢາກເປັນທະຫານ. ກະໃນຄວາມຕັ້ງໃຈໄວ້ນີ້ວ່າຢາກຮຽນໃຫ້ຈົບ ມ.7 ຢູ່ບໍ່? ໂດຍ. ອໍ ຢາກຮຽນໃຫ້ຈົບເນາະ ຄວາມຝັນຢາກເປັນທະຫານ. ສ່ວນວ່ານ້ອງນິນີ້ ເຄີຍຝັນຫຍັງໄວ້ຢູ່ບໍ່ນ້ອງຫຼ້າ? ເຄີຍຝັນແບບວ່າຢາກເປັນຕຳຫຼວດ. ແຕ່ຄວາມເປັນຈິງກໍເປັນໄປບໍ່ໄດ້. ອ້າວ ນີ້ແຫຼະພີ່ນ້ອງເອີຍເນາະ ໜ້າຕາຜູ້ສາວໂສດກຳລັງຈິ້ມລິ້ມພີ່ນ້ອງເອີຍເນາະ. ກຳລັງເປັນຕາຮັກຕາແພງ. ອັນນີ້ກໍຫວັງວ່າຈະແບບຖືກອົກຖືກໃຈໜຸ່ມໆເນາະ ທີ່ວ່າມັກຜູ້ສາວສ່ຳນ້ອຍພີ່ນ້ອງເອີຍເນາະ ລຸ້ນ 17 18 ປີນີ້ນະເນາະ. ຕ້ອງຍົກໃຫ້ນ້ອງສອງຄົນນີ້ເລີຍເນາະ. ກ່ອນອື່ນເອົາສະບາຍດີນ້ອງ ໆ. ສະບາຍດີ. ຄືມີແຕ່ຜູ້ແບບ ຜູ້ໜຶ່ງກໍແບບໜ້າຕາກໍອອກລູກຄຶ່ງແດ່ຈັກໜ້ອຍພີ່ນ້ອງເອີຍ. ອັນນີ້ຊິເປັນຄຶ່ງທັງແບບຈີນ ຫຼືວ່າເກົາຫຼີເນາະ. ໂຕນີ້ກໍຊິຄຶ່ງໄປທາງອິນເດຍ ມາເລ ໄປຈັ່ງຊັ້ນນະ. ເອີ ຄົນລະຄຶ່ງນະ ໄປຄົນລະຄຶ່ງເລີຍ ໄປຄົນລະທາງເລີຍ. ເພາະວ່າຜູ້ນີ້ຂາວເດ້ ຂາວໝວຍເນາະ ຄືທາງນ້ອງ ຢາກອອກແບບສາຍແບບຈີນໆແດ່. ແມ່ນ ຂາວໝວຍ. ຜູ້ນີ້ກໍແບບຢາກແບບວ່າດຳກ້ຽງຫັ້ນນະ ແບບ ເອີ ໄປທາງນັ້ນແຫຼະ ທາງອັນອິນໂດ ອິນເດຍ ອີຫຍັງປະມານນັ້ນເນາະ. ກ່ອນອື່ນຂໍອະນຸຍາດຖາມເນາະ ນ້ອງສາວຊ້າຍມືກ່ອນ ຊື່ວ່າຈັ່ງໃດ? ສະບາຍດີ. ໂດຍ. ຊື່ໄຂ່ມຸກ. ນ້ອງໄຂ່ມຸກ. ໂດຍ. ມາຊື່ມ່ວນແທ້ ຊື່ມ່ວນ ຊື່ເປັນຕາແພງແທ້ພີ່ນ້ອງເອີຍ ຊື່ໄຂ່ມຸກວ່າຊັ້ນ. ຜູ້ໃດເດ້ເນາະ ໄປແບບວ່າ ຄົນທີ່ວ່າມັກກິນຊາໄຂ່ມຸກເນາະ ເອີ ແນະນຳເລີຍນ້ອງໄຂ່ມຸກ. ປັດຈຸບັນອາຍຸຈັກປີນ້ອງຫຼ້າ? ອາຍຸ 16. ເອີ 16 ປີເນາະ. ຍັງຮຽນໜັງສືຢູ່ບໍ່ນ້ອງ? ຮຽນ. ຢູ່ຫ້ອງໃດລະນີ້? ມ.4. ໂອ້ ຢູ່ ມ.4 ພີ່ນ້ອງເອີຍເນາະ. ອາຍຸ 16 ປີ ຢູ່ ມ.4 ນ້ອງໄຂ່ມຸກ. ນ້ອງໄຂ່ມຸກເປັນລູກສາວຄົນທີເທົ່າໃດນີ້? ລູກສາວດຽວ. ລູກສາວດຽວອີກ? ໂດຍ. ບໍ່ມີຜູ້ຊາຍບໍ່? ບໍ່ມີ. ໂອ້ ລູກສາວກົກກໍຢູ່ນີ້ເນາະ ລູກສາວຫຼ້າກໍຢູ່ນີ້ເນາະ. ໂດຍ. ພໍ່ແມ່ມີລູກສາວດຽວຊ້ຳບາດນີ້ ເຮັດແນວໃດ? ການທີ່ຊິໃຫ້ລູກສາວອອກຄອບອອກຄົວນີ້ຍາກເດ້ພີ່ນ້ອງເອີຍ ເພິ່ນບໍ່ໄດ້ໃຫ້ໄປທາງໃດໄດ້ ລູກສາວດຽວນີ້. ຕອນນີ້ສະຖານະນີ້ໂສດບໍ່ນ້ອງໄຂ່ມຸກ? ໂສດ. ເຄີຍແບບວ່າລົມຜູ້ບ່າວຢູ່ບໍ່ ຫຼືມີຜູ້ບ່າວມາຈີບມາລົມຢູ່ບໍ່? ເຄີຍຢູ່. ເຄີຍມີເນາະ. ໂດຍ. ບໍ່ໄດ້ຫວັ່ນໄຫວນຳເຂົາບໍ່? ບໍ່. ບໍ່ມັກບໍ່ ຫຼືວ່າຈັ່ງໃດ? ເພິ່ນແບບວ່າເຂົ້າມາຫຍອກຫຼິ້ນ ແລ້ວກໍອອກໄປ. ເຂົ້າມາຫຍອກຫຼິ້ນ. ໂດຍ. ເຫັນຜູ້ງາມຈັກໜ້ອຍບໍ່ໄດ້ເນາະ ຢາກຫຍອກໂລດເນາະ ນິໄສນີ້. ເອີ ແນວເວົ້າໄດ້. ເອີ ບາດນີ້ຂໍອະນຸຍາດເນາະ ຕັດມາທີ່ທາງນ້ອງຂວາມືເພິ່ນ ຊື່ວ່າຈັ່ງໃດນ້ອງຫຼ້າ? ສະບາຍດີ ຊື່ນ້ອງນິ. ນ້ອງນິ. ໂດຍ. ໂອ້ ນ້ອງນິ ນ້ອງນິກັບນ້ອງໄຂ່ມຸກເນາະ. ນິ ນິນີ້ບໍ່? ໂດຍ. ໂອ້ ປັດຈຸບັນອາຍຸຈັກປີນ້ອງຫຼ້າ? ອາຍຸ 17 ປີ. ເປັນລູກຄຶ່ງອີ່ຫຼີບໍ່ເຈົ້ານະ? ບໍ່. ບໍ່ແມ່ນ. ໂດຍ. ເອີ ຫຼືວ່າບ່າວລາວເວົ້າໄປຊື່ໆເນາະ ຊິວ່າລູກຄຶ່ງບໍ່ແມ່ນພີ່ນ້ອງເອີຍ. ພໍ່ລາວແມ່ລາວເນາະ. ໂດຍ. ແຕ່ວ່າໂຕນ້ອງນະ ຍັງອອກລູກຄຶ່ງອີ່ຫຼີໃດ ແບບໜ້າຕາຫັ້ນນະ ໄດ້ແບບຈາກໄປທາງລູກຄຶ່ງຫັ້ນນະ. ກໍຫຼາຍຄົນທ້ວງຢູ່ວ່າ ເອີ ງາມວ່າ. ໂດຍ. ບໍ່ແມ່ນລູກຫຼົງມາບໍ່ນ້ອງຫຼ້າ? ບໍ່ແມ່ນ. ເຈົ້າກໍລະເວົ້າໂພດລະ. ເຈົ້າມີແບບຍາດພີ່ນ້ອງ ຫຼືວ່າອີ່ຫຍັງແບບວ່າເປັນລູກເຄິ່ງຫັ້ນນະ ແບບເຂົາຮຽກວ່າບັນພະບຸລຸດ ປູ່ຍ່າຕາຍາຍແບບນີ້ຫັ້ນນະ? ບໍ່ແມ່ນເນາະ. ບໍ່ມີເລີຍ. ໂດຍ. ອາຍຸ 17 ປີ ຍັງຮຽນຢູ່ບໍ່ນ້ອງນິ? ບໍ່ ອອກແຕ່ດົນແລ້ວ. ຮຽນຈົບຫ້ອງໃດນີ້ນ້ອງນີ້? ຮຽນຈົບຫ້ອງ ມ.4. ໂອ້ ຈົບ ມ.4 ພີ່ນ້ອງເອີຍ ແຕ່ບໍ່ໄດ້ຮຽນຕໍ່ເນາະ. ໂດຍ. ມື້ນີ້ຄືອອກມາສຳພາດຄູ່ພີ່ນ້ອງເອີຍ ຊິເປີດໃຈທັງສອງຄົນເລີຍບໍ່? ໂດຍ. ໂດຍ. ເພາະວ່າຊຸມເພິ່ນອາຍຫັ້ນນະ ກໍເລີຍແບບເອົານັ່ງຄູ່ກັນພີ່ນ້ອງເອີຍ ຈັ່ງບໍ່ເກັ່ງວ່າຊັ້ນຊະ. ເປີດໃຈພີ່ນ້ອງເອີຍ ຜູ້ສາວໂສດ ເລື່ອງວ່າເຄີຍມີຄອບຄົວບໍ່ນີ້ບໍ່ຕ້ອງຖາມເຖິງເດີອັນນີ້ເນາະ ເພາະວ່ານ້ອງຍັງ ລາວກໍ 16 17 ປີ ຍັງບໍ່ເຄີຍມີພີ່ນ້ອງເອີຍ. ອາດຊິມີກໍແບບຄວາມຮັກພາສາໄວລຸ້ນຫັ້ນແຫຼະ. ຄືນ້ອງໄຂ່ມຸກເວົ້າແຫຼະ ເຂົາມາຫຍອກຊື່ໆ ຫຍັງປະມານນັ້ນຫັ້ນນະ. ເຂົາມາຫຍອກ ຄັນເຂົາຊິເອົາອີ່ຫຼີເດຊະນ້ອງໄຂ່ມຸກ? ກະພັງເບິ່ງ ຄັນ ພັງເບິ່ງ ເປັນໄປໄດ້. ຊິພັງເບິ່ງດົນບໍ່ນ້ອງຫຼ້າ? ກະລົມໄປເລື້ອຍໆ. ຈົນຮຽນຈົບພຸ້ນບໍ່? ໂດຍ. ໂດຍ ເອົາແນວນີ້ຊະ ນ້ອງໄຂ່ມຸກນີ້ມີຄວາມຝັນຫຍັງຢູ່ບໍ່? ແບບວ່າຈົບມາແລ້ວຢາກເປັນຫຍັງນ້ອງຫຼ້າ? ຄວາມຝັນ. ໂດຍ. ແບບ ຮຽນຈົບມາຢາກເປັນຫຍັງ? ຢາກເປັນທະຫານ. ກະໃນຄວາມຕັ້ງໃຈໄວ້ນີ້ວ່າຢາກຮຽນໃຫ້ຈົບ ມ.7 ຢູ່ບໍ່? ໂດຍ. ອໍ ຢາກຮຽນໃຫ້ຈົບເນາະ ຄວາມຝັນຢາກເປັນທະຫານ. ສ່ວນວ່ານ້ອງນິນີ້ ເຄີຍຝັນຫຍັງໄວ້ຢູ່ບໍ່ນ້ອງຫຼ້າ? ເຄີຍຝັນແບບວ່າຢາກເປັນຕຳຫຼວດ. ແຕ່ຄວາມເປັນຈິງກໍເປັນໄປບໍ່ໄດ້. ເປັນໄປບໍ່ໄດ້ແຫຼະເນາະ. ໂດຍ. ໜຶ່ງມາເຮົາບໍ່ມີເງິນເນາະ. ໂດຍ. ເອົາ ເວົ້າບ່ອນມັນຈົບແລ້ວນະ ເຮົາບໍ່ມີເງິນຊິໄປຮຽນຕໍ່ຕົງນັ້ນ. ໂດຍ. ເພາະວ່າການຊິເປັນຕຳຫຼວດ ແລ້ວກໍທະຫານຄືກັນ ຄູ່ມື້ນີ້ຕ້ອງມີເງິນ. ໂດຍ. ແມ່ນບໍ່ນ້ອງຫຼ້າ? ໂດຍ. ແມ່ນ. ຄືຕາມທີ່ບ່າວລາວໄດ້ຍິນມານີ້ ຕຳຫຼວດແຮ່ງເສຍເງິນຫຼາຍອີກ ແມ່ນບໍ່? ແມ່ນ. ແຮ່ງເສຍຫຼາຍກວ່າທະຫານອີກ ພີ່ນ້ອງເອີຍ. ສູ້ໆ ບໍ່ເປັນຫຍັງນ້ອງຫຼ້າ ບໍ່ເປັນຫຍັງເນາະ. ໂດຍ. ເປັນກຳລັງໃຈໃຫ້ ອອກມາຢູ່ແບບສາມັນຊົນທຳມະດາເຮົານີ້ແຫຼະ ມີຢູ່ກໍຢູ່ ມີກິນກໍກິນໄປ ມີເຮັດກໍເຮັດ. ໂດຍ. ຫັ້ນນະ ຢູ່ນຳພໍ່ນຳແມ່ເນາະ. ໂດຍ. ໂດຍ. ກໍຄືທາງໂຕນ້ອງອັນໄຂ່ມຸກນີ້ບໍ່ແນ່ໃດ ລູກສາວດຽວເດ້ ບາງທີພໍ່ແມ່ອາດຈະສົ່ງເສຍກໍມີ ຫຼືວ່າຊິມີຄົນແບບມາອຸປະຖຳຫັ້ນນະ ພີ່ນ້ອງເອີຍ ອຸປະຖຳຄ້ຳຊູພວກນ້ອງເພິ່ນເນາະ ສົ່ງເສຍນ້ອງໃຫ້ໄປເຖິງຝັນກໍມີ ອັນນີ້ກໍດີເນາະ. ໂດຍ. ຂໍສະແດງຄວາມຍິນດີນຳລ່ວງໜ້າເນາະ ຖ້າວ່າຝັນເປັນຈິງຫັ້ນນະ. ຂໍ້ມູນການຕິດຕໍ່ພວກນ້ອງສອງຄົນນີ້ມີຫຍັງແດ່ນ້ອງຫຼ້າ? ວອດແອັບ. ວອດແອັບຄືກັນ. ເຟສລາຍໄດ້ມີຢູ່ບໍ່? ໂດຍ. ມີຢູ່. ມີເນາະ ສະດວກບໍ່? ສະດວກບໍ່? ແຈກບໍ່ ທາງເຟສທາງລາຍບໍ່? ສະດວກ. ສະດວກ. ວອດແອັບ ພີ່ນ້ອງເອີຍ. ນ້ອງໄຂ່ມຸກນີ້ຍັງຮຽນເນາະ. ໂດຍ. ສ່ວນວ່ານ້ອງອັນນິນີ້ບໍ່ໄດ້ຮຽນແລ້ວ. ນ້ອງນິເຮັດຫຍັງຄູ່ມື້ນີ້ ແຕ່ລະມື້? ຊ່ອຍວຽກພໍ່ແມ່ໃນເຮືອນ. ໄປຫາເງິນທາງໃດມາໃຊ້ນ້ອງຫຼ້າ? ເຄີຍໄປຫາເງິນຢູ່ສະຫວັນ. ຢູ່ແບບຮ້ານອາຫານ ຮ້ານເຝີ. ໂອ້ ໄປຂາຍເຝີເນາະ. ໂດຍ. ຢູ່ໄດ້ດົນບໍ່? ໄດ້ຢູ່ໄດ້ 4-5 ເດືອນ ແລ້ວກໍມາບ້ານ. ເພາະແມ່ກໍບໍ່ສະບາຍ ກໍເລີຍວ່າລົງມາເບິ່ງແມ່ເລີຍ. ໂອ້ ນ້ອງກໍມີຄວາມຄິດແບບວ່າ ຢາກໄປຫາເງິນຫາຄຳຢູ່ບໍ່? ໂດຍ ຄິດ. ຢາກໄປເນາະ. ໂດຍ. ນ້ອງນິມີພີ່ນ້ອງຈັກຄົນ? ພໍ່ແມ່ດຽວກັນນະ? ເຮົາ ອັນ ພໍ່ແມ່ເຮົາແຍກຍ້າຍກັນ. ໂອ້ ແລະຢູ່ນຳປ້າ. ໂດຍ. ຢູ່ນຳປ້າລະ ບໍ່ຮູ້ວ່າຄອບຄົວອັນທີ່ແທ້ຈິງນະມີຈັກຄົນ. ໂອ້ ໂດຍໆ ໂອ້ ຊີວິດພີ່ນ້ອງເອີຍເນາະ ຟັງເວົ້ານີ້ກະໜ້າສົງສານ ແລະກະໜ້າເຫັນອົກເຫັນໃຈຢູ່. ພໍ່ແມ່ແຍກທາງກັນ. ໂດຍ. ແລະເພິ່ນກໍບໍ່ເອົານ້ອງໄປຢູ່ນຳບໍ່ ຈັ່ງວ່າມາຢູ່ນຳປ້າ? ແມ່ນ ລະບໍ່ເອົາໄປຢູ່ນຳ ລະປ້າຂໍລ້ຽງເອົາແຕ່ນ້ອຍ. ຕອນເພິ່ນແຍກກັນນະ ນ້ອງອາຍຸຈັກປີ? ຂໍອະນຸຍາດຖາມເດີ. ຍັງບໍ່ຮອດປີເລີຍ. ສະແດງວ່ານ້ອງ ຄົນທີ່ລ້ຽງນ້ອງນີ້ ນ້ອງເອີ້ນປ້າບໍ່ ຫຼືເອີ້ນແມ່? ເອີ້ນແມ່. ສ່ຳແມ່ຜູ້ໜຶ່ງເນາະ. ໂດຍ. ເພິ່ນກໍລ້ຽງດູເຮົາສ່ຳລູກຜູ້ໜຶ່ງ. ໂດຍ. ທີ່ຈິງນີ້ເຮົານີ້ເປັນຫຼານເພິ່ນ ແຕ່ວ່າເພິ່ນສ່ຳລູກເພິ່ນຜູ້ໜຶ່ງ. ໂດຍ. ຊ່າງເປັນພີ່ນ້ອງເອີຍ ອັນນີ້ກໍຊີວິດໜ້າສົງສານຢູ່. ນ້ອງນິກໍດີ ຢູ່ນຳປ້າ ສ່ຳພໍແລ້ວຈັ່ງ ເພິ່ນກໍມີລູກຂອງເພິ່ນຢູ່ບໍ່ນ້ອງຫຼ້າ? ໂດຍ ມີ. ລຸ້ນລາວຄາວດຽວກັບນ້ອງບໍ່? ແມ່ນ. ເພິ່ນກໍໜ້າຊິສົ່ງເສຍລູກເພິ່ນນັ້ນແຫຼະເນາະ ຫຼືວ່າເພິ່ນມີຢູ່ບໍ່ ຖານະຄອບຄົວເພິ່ນກໍເປັນແນວໃດ? ກໍບໍ່ໄດ້ມີ ພໍກິນພໍຢູ່. ປ້ານີ້ເປັນແມ່ ເປັນເອື້ອຍຂອງແມ່ບໍ່ ຫຼືເອື້ອຍຂອງພໍ່ນ້ອງ? ຂອງນ້ອງ. ເອື້ອຍ ປ້າຂອງນ້ອງນັ້ນເປັນເອື້ອຍຂອງແມ່ນ້ອງບໍ່ ຫຼືເອື້ອຍຂອງພໍ່? ເອື້ອຍຂອງພໍ່. ອໍ ເອື້ອຍຂອງພໍ່. ສູ້ໆເດີ ເປັນກຳລັງໃຈໃຫ້ເດີນ້ອງຫຼ້າເດີ. ໂດຍ. ຖືວ່າໂຊກຊະຕາກັ່ນແກ້ງນ້ອງກໍແມ່ນເນາະ. ໂດຍ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ແຕ່ວ່າເພິ່ນກໍຕິດຕໍ່ມາຫານ້ອງຢູ່ບໍ່ ພໍ່ແມ່? ກໍຕິດຕໍ່ຢູ່ ແມ່ນະບໍ່ໄດ້ຕິດຕໍ່ເລີຍ ມີແຕ່ພໍ່. ເພິ່ນກໍໃຫ້ເງິນໃຫ້ຄຳໃຊ້ຢູ່ບໍ່? ມີແຕ່ພໍ່ໃຫ້ໃຊ້. ອໍ ກໍຍັງດີເດ້ເນາະ ເພິ່ນກໍຍັງແບບວ່າຄິດເຫັນ ແລ້ວກໍຍັງຮັກແພງລູກຢູ່ຫັ້ນນະ ກໍຍັງ ເຖິງຊິໃຫ້ແບບວ່າບໍ່ໜ້ອຍກໍບໍ່ຫຼາຍ ເຮົາກໍດີໃຈຫັ້ນນະ ພີ່ນ້ອງເອີຍ ແຕ່ວ່າເພິ່ນຍັງແບບວ່າປ້ອນຍັງຍື່ນເຮົາຫັ້ນນະ. ໂດຍ. ເນາະ ເພິ່ນຍັງຮັກຍັງແພງເຮົາແນວນີ້ກໍດີ. ສ່ວນວ່າແມ່ນີ້ຈັກຢູ່ທາງໃດເລີຍ? ໂດຍ ບໍ່ຮູ້ເລີຍ. ຖືວ່າຊີວິດນ້ອງນິນີ້ອາພັບກວ່ານ້ອງໄຂ່ມຸກເດີ. ນ້ອງໄຂ່ມຸກນີ້ຍັງໂຊກດີຢູ່ເດ້ນ້ອງຫຼ້າ ພໍ່ແມ່ຢູ່ນຳກັນ ແລ້ວກະເປັນຄອບຄົວຫັ້ນນະ. ໂດຍ. ເນາະ ອັນນີ້ກໍບໍ່ເປັນຫຍັງເນາະ ບໍ່ວ່າໃຫ້ກັນ ບໍ່ບູລີກັນຫັ້ນນະ ມີແຕ່ໃຫ້ກຳລັງໃຈກັນ. ໂດຍ. ບາດນີ້ກໍລະນີຊິເປີດໃຈເດີ ອ້າຍຊິຖາມເດີ ຈະຄຸຍຜູ້ບ່າວທາງໃດຫຼັກໆ? ທາງໃດກໍໄດ້. ທາງໃດກໍໄດ້ເນາະ ນ້ອງໄຂ່ມຸກ. ໂດຍ. ນ້ອງນິເດ? ທາງໃດກໍໄດ້ຄືກັນ. ໄດ້ຄືກັນ. ໂດຍ. ເລື່ອງອາຍຸເດນ້ອງຫຼ້າ ຊິຈຳກັດຢູ່ບໍ່? ບໍ່ຈຳກັດ. ບໍ່ຈຳກັດ. ບໍ່ຈຳກັດເລີຍ. ໂດຍ ໂດຍ ໄດ້ໝົດ. ອາຍຸກໍບໍ່ຈຳກັດບາດນີ້ ໄດ້ເບິດ ຖ້າສົດຊື່ນແບບນີ້ບໍ່? ໄດ້ເບິດ ກໍໄດ້ເບິດ ຄຸຍໄດ້ເບິດເດີພີ່ນ້ອງເດີ ແຕ່ວ່າເນາະ ຄົນທີ່ເຮົາຊິຝາກຝັງຊີວິດໄວ້ຫັ້ນນະ ຊິເອົາເປັນຈິງເປັນຈັງນີ້ ອັນນີ້ເປັນເລື່ອງຂອງອະນາຄົດແມ່ນບໍ່ນ້ອງຫຼ້າ? ໂດຍ. ໂດຍ. ເພາະເຮົາຄຸຍກັບເພິ່ນໄດ້ ຄືເຮົາຄຸຍຕາມມາລະຍາດກໍແມ່ນ ແບບເຮົາບໍ່ລັງກຽດຫັ້ນນະ. ໂດຍ. ແຕ່ຖ້າເກີດວ່າມີຄົນທີ່ວ່າເພິ່ນມັກເພິ່ນຮັກເຮົາແທ້ ເພິ່ນຊ່ວຍເຫຼືອເຮົາໄດ້ນ້ອງຫຼ້າ. ໂດຍ. ໂດຍ. ເພິ່ນຊ່ວຍເຫຼືອເຮົາ ເພິ່ນດູແລເຮົາ ເທກແຄເຮົາຫັ້ນນະ ຄອຍຊັບພອດເຮົາທຸກສິ່ງທຸກຢ່າງ. ບາງຄົນເພິ່ນກໍຊ່ອຍເຮົາດ້ວຍຄວາມສະເໜ່ຫານະ ຊ່ອຍດ້ວຍຄວາມຮັກຄວາມເມດຕາຫັ້ນລະ ແຕ່ບາງຄົນຊ່ອຍໄປເພິ່ນບໍ່ຢາກໄດ້ເຮົາເປັນລູກເປັນເມຍເດ້ບາດນີ້. ຖ້າວ່າອາຍຸຫຼາຍໆນະ ເອົ້າ ທັງນ້ອງສອງຄົນຊິຮັບໄດ້ຕິ? ຮັບໄດ້. ຮັບໄດ້. ໂດຍ. ຮັບໄດ້ເດ້ພີ່ນ້ອງເອີຍ ຄັນຊ່ອຍແບບ ຊ່ອຍຊັບພອດຫັ້ນນະ ຊ່ອຍດູແລເຂົາຫັ້ນແຫຼະ ຄືພວກນ້ອງເພິ່ນຢາກໄດ້ຫຍັງ ຫຼືວ່າຂາດເຫຼືອຫຍັງກໍຄອຍຊັບພອດ ຄອຍດູແລຫັ້ນນະ. ຢາກໄດ້ເປັນລູກເປັນເມຍແນວນີ້ກໍໄດ້ ເພິ່ນວ່າຮັບໄດ້ວ່າຊັ້ນ. ໝັ້ນໃຈບໍ່ນ້ອງຫຼ້າ? ໝັ້ນໃຈ. ເອົາເລີຍເດີພີ່ນ້ອງເອີຍ ບາດນີ້ຈະມາເວົ້າໃຫ້ໜຸ່ມ ສວ ເຮົາໃຈຄຶກແທ້ບາດນີ້ ຄືວ່າຄຶກແທ້ ຄືມາໃຈເຕັ້ນດຸ່ມໆດອມໆແທ້ບາດນີ້. ບາດນີ້ຄຳຖາມນີ້ເນາະ ພວກນ້ອງຊິໄປຢູ່ໄທໄດ້ບໍ່? ເອົ້າ. ຢູ່ໄດ້. ໄປໄດ້ເນາະ? ໂດຍ. ໂດຍ. ມັນມີໄດ໋ນ້ອງຫຼ້າ ຄົນທີ່ວ່າແບບຢາກໄດ້ແບບວ່າແຟນຄົນລາວ ຫຼືວ່າເມຍຄົນລາວນີ້ນະ ໄປຢູ່ນຳເຂົາ. ໂດຍ. ໄປຢູ່ໄປເຮັດໄປສ້າງພຸ້ນແຫຼະ ມີຫຍັງກະເຮັດນຳກັນ ຫານຳກັນ ສ້າງນຳກັນ ຫຼືບາງທີເພິ່ນກໍບໍ່ໄດ້ເອົາໄປລຳບາກດອກ ຄືເອົາແບບ ເອົາໄປເຮັດຢູ່ເຮັດກິນໃຫ້ກິນ ໜຶ້ງເຂົ້າໜຶ້ງນ້ຳ ຫຼືວ່າຊັກຜ້າຊັກແພ ເອົາໄປເປັນແມ່ບ້ານໃຫ້ຫັ້ນນະ. ໂດຍ. ບໍ່ໄດ້ເອົາໄປແບກຫາມສາມລໍ້ດອກ ກໍສ່ຳນີ້ແຫຼະ. ພວກນ້ອງຊິໄປໄດ້ບໍ່ຫັ້ນນະ? ໄປໄດ້. ໄປໄດ້. ໄປໄດ້ເນາະ? ໂດຍ. ໂດຍ. ປາດໂທ້ ພີ່ນ້ອງເອີຍ ເອົ້າ ຄັນວ່າໄປໄດ້ກະໄປໄດ້ພີ່ນ້ອງເອີຍ ກະທັກມາຈິມາຄຸຍເບິ່ງຫັ້ນນະ. ນ້ອງສອງຄົນກໍມີຜູ້ຊາຍໃນສະເປັກຢູ່ບໍ່? ຜູ້ບ່າວໃນສະເປັກມີບໍ່? ມີ. ມີ. ມີເນາະ? ໂດຍ. ມັກຄົນສູງຫຼືມັກຄົນເຕ້ຍ? ມັກຄົນສູງ. ຄົນນີ້ມັກຄົນສູງ ຄົນນີ້ໄດ້ເບິດວ່າຊັ້ນ. ນ້ອງໄຂ່ມຸກສູງເທົ່າໃດຫາ ນ້ອງຫາສູງເທົ່າໃດ? 150. ນ້ອງນິໄດ້ສູງເທົ່າໃດ? 140 ປາຍ. ຊຸມເຈົ້າຍັງຊິສູງກວ່ານີ້ຢູ່ ຊຸມເຈົ້າຍັງມີໂອກາດຊິສູງກວ່ານີ້. ດຽວໄປຊື້ແບບວ່າ ເຂົາຮຽກວ່າ ເຊລົງເຊລ້ຳ ວິຕາໝໍວິຕາມິນ ຢາເພີ່ມຄວາມສູງຫັ້ນນະ. ໂດຍ. ຍັງຊິສູງກວ່ານີ້ຢູ່. ຮັບໄດ້ພີ່ນ້ອງເອີຍເນາະ ແຕ່ວ່າຜູ້ນີ້ໄດ້ເບິດ ໄປໃດກໍດີ. ໂດຍ. ເຕ້ຍກວ່າເພິ່ນກໍຊິເອົາວ່າຊັ້ນ ເພາະວຽງແຕ່ເປັນຄົນດີເນາະ. ໂດຍ. ເປັນຄົນດີແລ້ວກໍດູແລເທກແຄເຮົາໄດ້ເນາະ. ໂດຍ. ແບບໃດກໍໄດ້ເນາະ ນ້ອງເນາະ. ໂດຍ. ອ່ະ ພີ່ນ້ອງເອີຍ ທັກມາຈິມາຄຸຍເນາະ ຊິເປັນໜຸ່ມທາງໃດກໍໄດ້ ເລື່ອງອາຍຸກໍບໍ່ຈຳກັດອີກວ່າຊັ້ນ. ນ້ອງໄຂ່ມຸກເກີດວັນຫຍັງນີ້? ວັນອາທິດ. ວັນອາທິດ. ນ້ອງນີ້ເດ? ວັນອາທິດຄືກັນ. ເອົ້າ ເກີດວັນດຽວກັນອີກ. ແຕ່ວ່າຄົນລະເດືອນລະປີເນາະ. ໂດຍ. ສອງສາວເກີດວັນອາທິດຄືກັນ ພີ່ນ້ອງເອີຍເນາະ. ງາມໄປຄົນລະແບບຫັ້ນນະ. ກໍເປັນກຳລັງໃຈໃຫ້ພວກນ້ອງສອງຄົນເດີ. ໂດຍ. ເນາະ ຂໍໃຫ້ໄດ້ເຈີແຕ່ຄົນທີ່ວ່າແນວໃດ ຜູ້ໃຫຍ່ໃຈດີຫັ້ນແຫຼະ ຫຼືວ່າຮັກຄົນທີ່ຈິງຈັງຫັ້ນນະ. ຮັກດຽວໃຈດຽວ ບໍ່ໃຫ້ມາຫຼອກມາລວງ ມາຕົບມາຕົວະຜູ້ສາວສາວນ້ອຍເດ້ພີ່ນ້ອງເອີຍ. ຈັ່ງໃດເຫັນເດັກນ້ອຍ ເຫັນຜູ້ສາວສາວນ້ອຍ ໂອ້ຍ ຄືຊິຕົວະງ່າຍເນາະ ຄືຊິຫຼອກງ່າຍເນາະ ປະຊິວ່າ. ບໍ່ແມ່ນເດີພີ່ນ້ອງເດີ ນັ້ນເດີ ບໍ່ແມ່ນເນາະ ບໍ່ໃຫ້ຄິດແນວນັ້ນ. ຮັກແພງກັນໄວ້ພີ່ນ້ອງເອີຍເນາະ. ເປັນມິດກັນໄວ້ລະດີ ເພິ່ນວ່າ ຄົນເຮົານະ ເປັນມິດກັນລະດີເນາະ. ກະບໍ່ມີຫຍັງ ເຮົາກະຊິໄດ້ຈົບຄລິບໄວ້ສ່ຳນີ້ໄດ໋ພີ່ນ້ອງເອີຍເນາະ. ສ່ວນວ່າຂໍ້ມູນການຕິດຕໍ່ກະທັກມາເນາະ ທັກມານຳແອດມິນໄດ້ເດີເນາະ. ເຮົາກະຍິນດີທີ່ຈະເປັນສື່ໃຫ້. ສຳລັບຄລິບນີ້ກະຝາກກົດໄລ້ ກົດແຊ ກົດຕິດຕາມພີ່ນ້ອງເອີຍເນາະ ໃຫ້ນ້ອງໆທັງສອງຄົນເພິ່ນເນາະ ຢູ່ດີມີແຮງ ສຸຂະພາບເຂັ້ມແຂງ ສົມຮັກສົມຫວັງເດີນ້ອງຫຼ້າເດີ. ໂດຍ. ເນາະ ເອົາ ສະບາຍດີ ສະບາຍດີ ສະບາຍດີ. ໂດຍ ໂດຍ ສະບາຍດີ.